ເດ້ ເຮົາກະໄດ້ຢູ່ ໝານຢູ່ເດ້ ພໍໄດ້ກິນຢູ່ ບໍ່ຕ້ອງຫ່ວງເນາະ. ດັບນາຍພານໃຫຍ່ເພິ່ນໄປແລ້ວ. ໂອ້ຍ ໝານຢູ່ ໝານຢູ່. ແມ່ນົກເປົ້າສາມໂຕ ບໍ່ຫຼາຍ. ສະບາຍດີພີ່ນ້ອງ ສະບາຍດີພີ່ນ້ອງເໝິດສູ່ຜູ້ສູ່ຄົນ ສະບາຍດີຕອນເຊົ້າໆ. ມື້ນີ້ກະເຂົ້າປ່າ ມາຫາກິນຢູ່ກົກໝາກໄຮຄືເກົ່າພີ່ນ້ອງເອີຍ. ມາແຕ່ວານນີ້ພຸ້ນແຫຼະ ມາກັນສອງຄົນ ສ່ວນອັນຜູ້ໜຶ່ງນະໄປອີກກົກໜຶ່ງ ເພາະວ່າເມື່ອຄືນນີ້ໄປກ້ານ ໄປເລາະກ້ານແລ້ວເຫັນໝາກໄຮອີກກົກໜຶ່ງ ກົກນັ້ນກະກຳລັງສຸກ. ເມື່ອຄືນນີ້ໄປກ້ານໄດ້ເຫັນໂຕໜຶ່ງພີ່ນ້ອງເອີຍ ແຕ່ວ່າໄວ້ຢູ່ລົດຈັກພຸ້ນແຫຼະ. ຕອນເຊົ້ານີ້ກະໝານແລ້ວເດ້ນີ້ ໄດ້ນົກເປົ້າໂຕໜຶ່ງ ໄດ້ລະໜຶ່ງແຕ້ມຕອນເຊົ້າ. ມື້ວານນີ້ບໍ່ເຂົ້ານົກເປົ້າ ເຂົ້າຮອບດຽວ ແຕ່ວ່າເຫັນເຮົາມາ ພາກັນປາກແລ້ວມັນອອກໄປ ມັນອອກໄປໝົດ. ຕອນນີ້ກໍເລີ່ມສວຍແລ້ວ ຕອນນີ້ນະ ພໍດີຕາເວັນກຳລັງອອກ. ນີ້ເດ້ ຕອນເຊົ້າມື້ນີ້ ໝານຢູ່ ໄດ້ນົກເປົ້າ. ກົກໄຮກະບໍ່ສູງປານໃດ ພໍດີ. ຕາເວັນເລີ່ມອອກແລ້ວ ນົກກະເທດຫຼາຍຢູ່. ລອງເບິ່ງນົກໃຫຍ່ກ່ອນ ຖ້ານົກໃຫຍ່ບໍ່ເຂົ້າກະຊິໄດ້ເອົານົກກະເທດ. ນົກເຂົ້າເມື່ອກີ້ນີ້ໄດ້ຢູ່ບ່ອນນີ້ລະ ງ່າຍ ໄດ້ງ່າຍນີ້. ມັນເຂົ້າຫຼາຍຢູ່ ເປັນ 10 ປາຍໂຕພຸ້ນແຫຼະ 10 ປາຍ 20 ປາຍພຸ້ນແຫຼະ ແຕ່ວ່າມັນຕື່ນນະ ໄດ້ແຕ່ໂຕດຽວ. ແດດອອກພໍດີງາມ ກົກກໍບໍ່ສູງ ບໍ່ຕ່ຳບໍ່ສູງ ພໍດີງາມ. ໄດ້ອີກແລ້ວ ໄດ້ອີກໂຕໜຶ່ງ. ນົກດຳ ນົກກະແຊວ ນົກກະແຊວດຳ. ອີກໂຕໜຶ່ງກະຄ້າງຢູ່ປາຍໄມ້ພຸ້ນ ນົກເປົ້າ. ຄັກ ເຮັດໄດ້ຊິໄດ້ບັດນີ້ນະ. ຊູມໃຫ້ເບິ່ງກ່ອນ. ໂອ້ ນົກເປົ້າອັນນີ້ ຢູ່ປາຍໄມ້ຢູ່ ຄ້າງ ຕົກບໍ່ຮອດຂີ້ດິນຊ້ຳ. ນີ້ ນົກເປົ້າໂຕທີ່ມັນຄ້າງຕົກລົງມາເລີຍ ຈົນໄດ້ແໝ່ນເອົາ. ເດ້ ໄດ້ແລ້ວ ໃຫຍ່ເຕີບເດ້. ມີແຕ່ຈັກໜ້ອຍຖ້າທີມງານນຳມາວ່າໄດ້ບໍ່ ໝານບໍ່. ເດ້ ເຮົາກະໄດ້ຢູ່ ໝານຢູ່ເດ້ ພໍໄດ້ກິນຢູ່. ນົກເປົ້າສອງ ນົກກະແຊວໜຶ່ງ ນົກກະເທດເຂົ້າຫຼາຍຢູ່. ໂອ້ ອັນນີ້ຂອງເມື່ອວານນີ້ ນີ້ ຂອງທີ່ເຮົາຍິງວານນີ້. ແລ້ວກະຢູ່ລົດຈັກນະ ມີເຫັນໂຕໜຶ່ງ ຈັ່ງໃດຊິຖ່າຍໃຫ້ພີ່ນ້ອງເບິ່ງ ຢູ່ໃນກະຕ່າລົດ. ສຸກຄັກແລ້ວໝາກໄຮ. ຫຼາຍ ແຕ່ວ່າບໍ່ດົກປານໃດກົກນີ້. ທີມງານເຮົາຍັງບໍ່ທັນມາ ທີມງານເຮົາມາຈັ່ງໃດ ລໍລຸ້ນເບິ່ງວ່າຊິໄດ້ຊິໝານບໍ່. ຫາກປົກກະຕິແລ້ວນາຍພານເພິ່ນໄປບໍ່ເຄີຍພາດດອກ. ທີມງານເພິ່ນມາແລ້ວ ໝານຢູ່ເດ້ເພິ່ນກໍໄດ້. ເດ້ ແລະ ກະເລັນກໍໄດ້. ອໍ ກະຮອກ ກະຮອກ ໄດ້ກະຮອກໂຕໜຶ່ງ ນົກເປົ້າອີກ ກະເທດ ກະເລັນ ປາໂຕ ຫຼາຍເລີຍກະເລັນ ຂະໜາດອີ່ຫຼີ. ທີມງານເຮົານີ້ ອໍ ຄັກໆໆໆ ບໍ່ຕ້ອງຫ່ວງເນາະ ດັບນາຍພານໃຫຍ່ເພິ່ນໄປແລ້ວ. ດ້ເລື່ອງຢູ່ມື້ນີ້ນະ. ຍັງອີກຈັກ 30 ນາທີອອກ. ເຊົ້າ ນົກເຮົາ. ນົກບໍ່ຫຼາຍມື້ນີ້ ໄດ້ຕຽມໂຕເລີຍ. ກັບ ພີ່ນ້ອງ ຖືວ່າໝານຢູ່ໄດ໋ມື້ນີ້. ໄດ້ຢູ່ ໄດ້ກິນຢູ່ ສ່ຳເຮົາໄປແລ້ວ ເຮົາໄປບໍ່ໄດ້ໄກ ໄປໃກ້ໆນີ້. ດຽວເຮົາພັກອີກຈັກມື້ໜຶ່ງ ແລ້ວກໍເຮົາຊິມາອີກພີ່ນ້ອງເນາະ. ອັນມັນ ເຮົາເຫັນແລ້ວ ຕົ້ນໄມ້ເຮົາປະກາດເມື່ອຄືນນີ້ ເຮົາກໍເລີຍເຫັນເນາະ. ແມ່ນລະ ຄັກອັນນີ້. ມື້ນີ້ໝານຢູ່ພີ່ນ້ອງເອີຍ ມາໂຮມກັນເບິ່ງ. ໂອ້ຍ ພໍໄດ້ກິນຢູ່ ພໍໄດ້ຢູ່ໄດ້ກິນນີ້. ເປົ່າເຂົ້າ ເປົ່າເຂົ້າ ໄປແລ້ວ ໄປແລ້ວ. ພຸ້ນ ຢູ່ຄອນແຕ່ພຸ້ນ ກາຍໄປແລ້ວ. ນີ້ເດ້ ໄດ້ມື້ຄືນນີ້ໄປກ້ານ ໃຫຍ່ເຕີບເດ້ນີ້ ໄດ້ປະມານ 3 ໂລ ຫຼື 3 ໂລປາຍພຸ້ນ. ໝານແຕ່ມື້ຄືນນີ້ພຸ້ນໃດ໋. ໃສ່ກະຕາລົດເລີຍ. ໃສ່ກະຕາລົດໄປເລີຍນະ. ນີ້ ເປັນເລື່ອງ ເປັນເລື່ອງເນາະ ໝານຢູ່ ໝານຢູ່. ຄັກໆ ມີແຕ່ຊິກັບເລີຍລະບັດນີ້ ສວຍເລີຍ ນົກກໍບໍ່ເຂົ້າ ລົມມາແລ້ວ ມີລົມແລ້ວ ຊິກັບເລີຍ. ກໍຊິໄດ້ຢູ່ປະມານໝ່ອງ 3 ໂລນີ້ແຫຼະ. ຖ່າຍຮູບຢູ່ບ້ານເດ້ ຕຽມຕົວໄດ້ ເນາະ. ຝາກເບິ່ງອີກມື້ສອງມື້ມາໃໝ່ເນາະ. ມາໃໝ່ພີ່ນ້ອງ ເມືອກ່ອນພີ່ນ້ອງມື້ນີ້. ລົດຈັກມາແປັບດຽວດອກ ຈັກໜ້ອຍກໍຮອດເຮືອນ. ຕຽມຕົວກັບບ້ານບັດນີ້. ໂອ້ຍ ໝານຢູ່ ໝານຢູ່. ໄດ້ນົກເປົ້າສາມໂຕ ບໍ່ຫຼາຍເນາະ. ມາໃກ້ໆນີ້ໄດ້ກວ່າ ກະເລັນນີ້ຫຼາຍຢູ່ເດ້ ກະເລັນນີ້ເປັນ 10 ກວ່າເດ້ ກະເລັນນີ້. ໄປບັດນີ້ກັບບ້ານ. ມັດກ່ອນ ຊິເຫຍ. ໄປບັດນີ້ກັບບ້ານກັນ. ໃຄຢູ່ ມາບໍ່ໄກປານໃດເນາະ. ຮອດບໍ່ຊົ່ວໂມງເຮົາແລ່ນລົດນີ້? ບໍ່ຮອດເນາະ. ຕອນນີ້ກະກັບມາຮອດບ້ານແລ້ວ ມາສົ່ງທີມງານກ່ອນ ມາສົ່ງທີມງານທີ່ເຮືອນ ຈັກໜ້ອຍເພິ່ນລະຊິກັບເຮືອນເຮົາກະ ມາຮອດເຮືອນນາຍພານໃຫຍ່ເພິ່ນ ມີຄົນດຽວດອກນາຍພານໃນບ້ານເຮົານີ້ ໃສ່ແວ່ນຕາໄປດົງ. ໄປຫາເຈີກັນໃໝ່. ມື້ອື່ນ ເດ້ ໝານຢູ່ພີ່ນ້ອງເອີຍ ມື້ນີ້ກໍໄດ້ຢູ່ ພໍໄດ້ຢູ່ໄດ້ກິນ ພໍໄດ້ເນາະ. ໂອ້ ນີ້ໄດ໋ ອັນນີ້ໄດ້ມື້ຄືນນີ້ ອັນນີ້ຮະ ໄປກ້ານ ໂອ້ຍ ມີແຮງຍາວເລີຍພີ່ນ້ອງເອີຍ. ແລ້ວກໍນົກເປົ້າສາມໂຕ ນົກຂະໂດກ ອັນນີ້ກໍຮອກ ກະເລັນນີ້ ໂອ້ ຫຼາຍກະເລັນນີ້ ນົກກະແຊວອັນນີ້ ໄດ້ຢູ່ ໄດ້ຢູ່ ພໍໄດ້ຢູ່ໄດ້ກິນ ຢູ່ໃນບ້ານເຮົາບໍ່ໄດ້ໄປໄກ. ຈັ່ງໃດກໍຊິກັບບ້ານ ຈັ່ງໃດຊິກັບເຮືອນພຸ້ນແຫຼະ ມາສົ່ງທີມງານກັບເມືອເຮືອນພຸ້ນແຫຼະ. ອາບນ້ຳໄດ້ກໍຊິເຂົ້າໄປຮ້ານ ມື້ນີ້ສາວມິງຂາຍເຄື່ອງກັບອານົນສອງຄົນ. ກັບມາຮອດເຮືອນແລ້ວ ສາວມິງກັບນ້ອງອານົນກະມາແຕ່ຂາຍເຄື່ອງເລີຍ ພາກັນເກືອໄກ່ບໍ່. ອານົນ ເຮັດຫຍັງນະ? ລ້ຽງໄກ່ນ້ອຍ. ໂອ້ ລ້ຽງຄັກອີ່ຫຼີ. ແມ່ມັນເດ້ຊະລູກ? ແມ່ເດ້ຊະລູກ? ສະບາຍດີພີ່ນ້ອງ. ສະບາຍດີ. ກືອໄກ່ນ້ອງອານົນ. ອານົນ ສະບາຍດີລູກ. ໄກ່ຕິກ ແມ່ຕາຍເດ້. ເປັນບໍ່ໄດ້ ຂາຍເຄື່ອງຂາຍຂອງ ຂາຍດີບໍ່? ຂາຍດີຈະບໍ່? ພໍໄດ້ຢູ່ມື້ນີ້ ກາງເວັນຫັ້ນແດດໆ ແຄ່ນີ້ ພັດຕາເວັນເຢັນແບບນີ້ກໍໜາວແຮງອີ່ຫຼີພີ່ນ້ອງເອີຍ ໜາວແຮງ. ໄກ່ກໍເຫຼືອເທົ່ານີ້ແຫຼະ ໄກ່ເຫຼືອເທົ່ານີ້ແຫຼະ ຕະກີ້ຫຼາຍໄດ້ເປັນຮ້ອຍພຸ້ນແຫຼະ. ມັນຍາມໜາວແລ້ວມັນ ເຂົາເອີ້ນຕາຍ ຕາຍພາກ ເຫຼືອເທົ່ານີ້ນະ. ກິນກໍບໍ່ກິນ ຂາຍກໍບໍ່ຂາຍ ຕາຍໝົດພີ່ນ້ອງເອີຍ. ເຂົາວ່ານົນລ້ຽງໄກ່ ມັນກໍຢ້ານແຫຼະລູກ ເຮັດໄດ້ຊະ. ເອົາໄກ່ນີ້ແຫຼະເປັນໝູ. ມານະແມ່ລູກ ນີ້ ຍາມໜາວນີ້ງາມເນາະ ທາງຜາເນາະ. ຕາເວັນຫາຕົກຕັ້ງຊີ້ ຕາເວັນ ຕອນນ່ະ ບ່າວກຸ້ງມາຢູ່ໃນເຮືອນບໍ່ຫຼາຍຕອນນະ. ອັນຕອນບ່າວກຸ້ງມາຢູ່ທີແລກນະ ຢູ່ແຖວນີ້ຫາເຮືອນບໍ່ຫຼາຍ ບັດນີ້ເຕັມແລ້ວຊັ້ນ. ອັນທາງນີ້ກໍເປັນໂຮງສີ ແລ້ວກໍສ່ວນອັນເບື້ອງນີ້ກໍເປັນນ້ຳດື່ມ ບັດນີ້ຫຼາຍບັດນີ້. ແຕ່ກີ້ເຮືອນຄົນບໍ່ຫຼາຍເນາະ ມາບັດຄູ່ມື້ນີ້ ປາໂຕ ເຕັມບັດນີ້. ມ່ວນເດ້ດຽວນີ້. ທີແລກຫັ້ນຄິດຢ້ານໄດ້ມາຢູ່ພີ້ ຢ້ານມັນຢູ່ຄົນບ້ານກະອີ່ຫຍັງກະຢ້ານຂີ້ລັກຂີ້ເຫຼັ້ມເນາະ ພວກລັກລົດລັກຫຍັງ. ເຫັນແລ້ວບໍ່ໃນຕູ້? ເຫັນແລ້ວ ໝານອີ່ຫຼີເນາະ. ພໍໄດ້ຢູ່ ພໍໄດ້ກິນ. ໝານອີ່ຫຼີ. ລາບກິນບໍ່ເຮົາມື້ແລງນີ້ນະ? ບ່າວກຸ້ງໄດ້ມາຮອດກ່ອນ ອາບນ້ຳໃນແລ້ວ ພໍດີອານົນກັບແມ່ມາ ໄປຊື້ເຄື່ອງຂາຍ. ບໍ່ໄດ້ໄປຊ່ອຍຂາຍເຄື່ອງຊ້ຳມື້ນີ້. ຂາຍດີຢູ່ບໍ່? ຂາຍໄດ້ຢູ່ເນາະ. ວຸ້ນບໍ່? ກໍບໍ່ປານໃດເດ້. ເປັນບາງຊ່ວງພຸ້ນກະ ເປັນບາງຊ່ວງ. ເພາະວ່າໂຮງຮຽນນີ້ມັນດີແນວໜຶ່ງເດ້ ເວລາເຂົາເຂົ້າຫໍ ເຮົາກໍໄດ້ພັກຜ່ອນ. ວຸ້ນແຕ່ຕອນເຂົາເລີກຫັ້ນແຫຼະ. ໃກ້ແລ້ວນີ້ ໃກ້ຊິເສັງແລ້ວ ໃກ້ຊິພັກແລ້ວ. ພັກເຮັດໜຶ່ງ ໄປກົນມັນລະຈັກໜ່ອຍນີ້ກໍເນາະ. ໂຕ ເປື້ອນໄປເດ້ທາງນັ້ນ. ເປົາ ເປົາ ເປົາເອີຍ. ຕອນອັນນັ້ນຄືກັນ ເຮົາຖ່າຍຄລິບຍັງນ້ອຍໆເນາະ. ມາ ຊຸດນີ້ໃຫຍ່ເລີຍນະ. ງຽງຫູແງະໆຢູ່. ຈັບມັນມາລູກໄປ ເອົາມັນເຂົ້ານອນເດີບັດນີ້ເດີ. ເລຍເອົາ ເລຍເຂົ້າໄປ ເອົາ ເລຍເອົາ ເອົາ ເອົາ. ຫູໝູ ຫູໝູ. ກິນຫຍັງເຮົາມື້ແລງ? ຮະ? ລາບນົກລາບໜູຫັ້ນແຫຼະກິນ. ໂອ້ຍ ມີຫຍັງກໍກິນໄປ. ຄ່ຳແລ້ວບັດນີ້ ຊິໄດ້ພາກັນໄປເຮັດຢູ່ເຮັດກິນເດີບັດນີ້ເດີ. ເຮັດຢູ່ ສຳລັບກິນກ່ອນພີ່ນ້ອງ. ວິດີໂອນີ້ກໍຊິໄດ້ຂໍລາໄປກ່ອນເດີພີ່ນ້ອງ. ຂອບອົກຂອບໃຈ ຂອບຄຸນຫຼາຍໆທີ່ຕິດຕາມ ແລະ ຮັບຊົມ. ຂອບໃຈເດີພີ່ນ້ອງ ເຈີກັນຄລິບໜ້າ ສະບາຍດີ.